ຕັ້ງແຕ່ເລີ່ມຕົ້ນ, ການຮ່ວມມືຂອງພວກເຮົາແມ່ນມີຈຸດປະສົງອັນດຽວກັນ, ທົດສະວັດແລ້ວທົດສະວັດເລົ່າ. ການຮ່ວມມືລະຫວ່າງລັດຖະບານແຫ່ງ ສປປ ລາວ ແລະ ອົງການສະຫະປະຊາຊາດ ສາມາດເຕີບໃຫຍ່ຂະຫຍາຍຕົວໄດ້ດ້ວຍຄວາມໄວ້ເນື້ອເຊື່ອໃຈ, ເຂັ້ມແຂງຂຶ້ນດ້ວຍຄວາມເຊື່ອທີ່ວ່າ ຄວາມກ້າວໜ້າເປັນໄປໄດ້ເມື່ອພວກເຮົາຍ່າງໄປນຳກັນ. ຮ່ວມກັນ, ພວກເຮົາໄດ້ປະເຊີນໜ້າກັບສິ່ງທ້າທາຍຕ່າງໆ, ສະເຫຼີມສະຫຼອງບາດກ້າວທີ່ສຳຄັນ ແລະ ສ້າງພື້ນຖານຂອງປະເທດຊາດທີ່ມີຄວາມຈະເລີນກ້າວໜ້າ ແລະ ມີສ່ວນຮ່ວມຫຼາຍຂຶ້ນ. ທຸກໆລຸ້ນຄົນ, ທຸກໆບາດກ້າວສຳຄັນບອກເລົ່າເລື່ອງລາວ. ພວກເຮົາໄດ້ຂະຫຍາຍການເຂົ້າເຖິງການສຶກສາ ແລະ ການບໍລິການດ້ານສາທາລະນະສຸກ, ສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ແລະ ປົກປ້ອງສິ່ງແວດລ້ອມ, ສ້າງຊຸມຊົນທີ່ເຂັ້ມແຂງ ແລະ ສະຖາບັນທີ່ພ້ອມຮັບໃຊ້ທຸກຄົນ. ຈາກເປົ້າໝາຍການພັດທະນາແຫ່ງສະຫັດສະວັດ ຈົນເຖິງເປົ້າໝາຍການພັດທະນາແບບຍືນຍົງ, ການຮ່ວມມືຂອງພວກເຮົາໄດ້ຖືກນຳພາໂດຍຄຳໝັ້ນສັນຍາໜຶ່ງສະເໝີມາ, ນັ້ນກໍຄື ບໍ່ປະຖິ້ມໃຜໄວ້ເບື້ອງຫຼັງ. ພວກເຮົາແມ່ນລຸ້ນທີ່ຈະສ້າງໃຫ້ຄວາມຍືນຍົງເປັນຈິງ. ການຮ່ວມມືກັນຄືການຮັບຟັງທຸກສຽງໃນທຸກໆບ້ານ. ພວກເຮົາຕ້ອງການສ້າງເສດຖະກິດສີຂຽວ, ມີຄວາມຮ່ວມມືສຳລັບຜູ້ຄົນ ແລະ ໂລກ. ແນວຄວາມຄິດຂອງພວກເຮົາໃນມື້ນີ້ຈະສ້າງອະນາຄົດທີ່ພວກເຮົາສືບທອດມາ. ພວກເຮົາບໍ່ພຽງແຕ່ຢາກເຫັນການປ່ຽນແປງ, ແຕ່ພວກເຮົາພ້ອມທີ່ຈະມີສ່ວນຮ່ວມໃນການນຳພາສ້າງການປ່ຽນແປງທີ່ດີ. ໂດຍການຮ່ວມແຮງຮ່ວມໃຈກັນ, ພວກເຮົາສາມາດເຮັດໃຫ້ໄວໜຸ່ມໃນ ສປປ ລາວ ສາມາດສານຝັນ, ສ້າງສາ ແລະ ເຕີບໃຫຍ່ໄດ້. ປັດຈຸບັນ, ໄວໜຸ່ມຍຸກໃໝ່ກຳລັງປະຕິບັດວິໄສທັດນັ້ນໄປຂ້າງໜ້າ. ໄວໜຸ່ມຍຸກໃໝ່ທີ່ເຕັມໄປດ້ວຍແນວຄວາມຄິດສ້າງສັນ ແລະ ຄວາມຕັ້ງໃຈທີ່ຈະພັດທະນາ. ເຂົາເຫຼົ່ານັ້ນກຳລັງສ້າງຄວາມປ່ຽນແປງໃນທົດສະວັດຖັດໄປ, ບໍ່ວ່າຈະເປັນຫ້ອງຮຽນ, ຊຸມຊົນ ແລະ ທຸກໆບົດສົນທະນາທົ່ວປະເທດຂອງເຮົາ. ໃນຂະນະທີ່ ສປປ ລາວ ກຳລັງກ້າວຜ່ານ ແລະ ກ້າວໄປຂ້າງໜ້າ, ການຮ່ວມມືຂອງພວກເຮົາພັດທະນາຮັບເອົາສິ່ງທ້າທາຍໃໝ່ໆ, ເຕັກໂນໂລຊີໃໝ່ໆ ແລະ ໂອກາດໃໝ່ໆຮ່ວມກັນ. ພວກເຮົາກຳລັງສ້າງເສັ້ນທາງສູ່ການເຕີບໂຕສີຂຽວ, ການຫັນປ່ຽນດິຈິຕອນ ແລະ ຄວາມສະເໝີພາບສຳລັບທຸກຄົນ. ທົດສະວັດຕໍ່ໄປນີ້ຈະເປັນຂອງຜູ້ທີ່ກ້າຈະຈິນຕະນາການ ແລະ ລົງມືປະຕິບັດ. ການເດີນທາງຍັງສືບຕໍ່, ອີງໃສ່ການຮ່ວມມື, ການຂັບເຄື່ອນດ້ວຍຄົນຂອງພວກເຮົາ ແລະ ນຳພາດ້ວຍຄວາມຫວັງ, ຮ່ວມກັນເພື່ອອະນາຄົດ.